ນີ້ເຮົາມາຮອດໝ່ອງພັກແລ້ວເນາະ. ເປັນຈັ່ງໃດຄູບາອາຈານເຮົາ? ໂອ້ ຫີນຫຼາຍ ຫີນຫຼາຍ ຫີນຫຼາຍບໍ່? ອັນນີ້ພໍ່ເພິ່ນເຮັດຫຍັງລະ? ຂຸດບໍ່ນ້ຳບໍ່? ໂອ້ ຂຸດບໍ່ນ້ຳໃສ່ໃຫ້ ຈັກໜ້ອຍມັນກໍໃສ. ນີ້ບໍ່? ໂອ້ ບໍ່ເອົາຝ້າ ບໍ່ເອົາມີດ ບໍ່ເອົາຫຍັງບໍ່? ເອົາໄມ້ ເອົາໄມ້ຂຸດ. ໂອ້ ຫ້ວຍຫຍັງກໍນີ້ເຂົາເອີ້ນ ມີຊື່ມັນບໍ່? ຫ້ວຍກອງກອຍ ຫ້ວຍກອງກອຍ. ອໍ ຫ້ວຍຫີນດຳເນາະ ຫ້ວຍກອງກອຍ ຫ້ວຍກອງກອຍ. ຢູ່ບ່ອນໃດພະອາຈານ? ຫ້ວຍນີ້. ທິດເທົ່າໃດນະ? ທິດເທົ່າໃດນະ? ທິດເທົ່າໃດ? ໂອ້ ມັນເປັນຫີນແບບນີ້ເນາະ ເປັນດິນ. ທິດເລີຍບໍ່ຄະນະ? ອໍ ທິດເທົ່າໃດນະ? ໃຊ້ເວລາຄວາມໃສນີ້ຈັກຊົ່ວໂມງ ຮອດຊົ່ວໂມງບໍ່? ນ້ຳມັນຈະນີ້ ມັນຊິໃສຫັ້ນນະ. ເອີ ເຮົາຊິໃສ່ໄດ້ນີ້ ບໍ່ຮອດດອກເນາະ. ວິທີເອົາຕົວລອດຢູ່ໃນດົງໃນປ່າເນາະ. ແມ່ນ ບ່ອນໃດມີຫ້ວຍກໍຂຸດແບບນີ້ເອົາ. ເບິ່ງນີ້ ນີ້ ບໍ່ມີນ້ຳເດ້ ນ້ຳມັນຂາດເດ້ນີ້. ນີ້ຫ້ວຍຕົວນີ້ ມາເດີ ຊິໄປຖາມພໍ່ແມ່ຄູບາອາຈານ ເປັນຈັ່ງໃດເນາະ ບັດນີ້ເນາະ. ເພິ່ນຄືຊິພັກແລ້ວເນາະ. ໃຫ້ມີແຮງເດ້ ເອົາລົງນີ້ຊິ ໄວ້ ລົງຢູ່ລຸ່ມ. ເອີ ເອົາໄວ້ ຫາໝ່ອງດີໆ ພີ່ນ້ອງມັນຊິຂວາມ. ຊິມາສຳພາດຄູບາອາຈານເດີ ຂ້ານ້ອຍເດີ. ຈັ່ງໃດເນາະ ມາຮອດແລ້ວພີ້ລະ. ໂອ້ ໄລ່ຍຸງ ຂ້ານ້ອຍໃສ່ໄລ່ຍຸງ ໃສ່ໄລ່ຍຸງບໍ່? ເອີ ຄັກບໍ່ຂ້ານ້ອຍ ຫ້ວຍຕົວນີ້? ໂດຍ ເຢັນຂ້ານ້ອຍ ເຢັນ ເຢັນເນາະ. ລົງມາກໍເຢັນແລ້ວ. ພີ້ ພີ້ ພີ້. ໂອ້ ເປັນຈັ່ງໃດ? ຫ້ວຍຫຍັງເກາະ? ຫ້ວຍຜີກອງກອຍ. ເອີ ຫ້ວຍກອຍໆ. ຫ້ວຍກອຍໆ. ເອີ ຫ້ວຍກອຍໆ. ໂອ້ ຖືວ່າຄັກຢູ່ອາຈານ. ເອີ ອາກາດເຢັນດີ ເຢັນດີເນາະ. ໂດຍ ແຕ່ວ່າກໍ ເປັນຈັ່ງໃດຄູບາປ້ອຍ ຄັກບໍ່? ຄັກໆ ອາຈານ. ໂອ້ ທາງມາ ເຫື່ອອອກຢູ່. ບໍ່ໄດ້ເຫື່ອອອກ ເຫື່ອອອກຍ້ອນຢູ່ເດ້ນີ້ເນາະ. ໂອ້ ນ້ຳ ໂອ້ ເຂົາເຈົ້າກໍຍັງໄປເລື່ອຍມາອີກພີ້ບໍ່? ເຫັນພໍ່ເພິ່ນບໍ່ອາຈານ? ຮະ? ເຮົາມີໝ່ອງພັກບໍ່ແຖວນີ້ບໍ່? ໂອ້ ນີ້ເດ້ນ້ຳຢູ່ພີ້. ໂອ້ ນີ້ໃສ? ໂອ້ ນ້ຳຍັງມີຢູ່ນີ້ເນາະ. ໂອ້ ຢູ່ນີ້ສອງມື້ກໍໄດ້ນີ້. ໃສ? ເອີ ນີ້ ແຖວນີ້ນ້ຳຫຼາຍນີ້. ໂອ້ ນ້ຳບໍ່ຂາດເດີ ນີ້. ພໍໄດ້ເນາະ ນ້ຳເທົ່ານີ້ເນາະ. ໂອ້ ນີ້ ນີ້ ສຸດຍອດເລີຍ. ຍັງມີຢູ່ບໍ່? ຮະ? ຫ້ວຍ ຕົວນີ້ມັນໄປ. ນ້ຳມັນໄຫຼທາງໃຕ້ໄປໝົດເດນີ້ເນາະ ມັນໄຫຼມາແຕ່ພີ້. ຈົບພຽງເທົ່ານີ້ເດີ. ນີ້ເຮົາຊິພັກຢູ່ໝ່ອງຫັ້ນລະ ໝ່ອງເພິ່ນພໍ່ເພິ່ນຂຸດນ້ຳ. ຈົບພຽງເທົ່ານີ້.